ເປັນຫຍັງຄົນລາວຮຽນຈົບແລ້ວຈຶ່ງຫາວຽກເຮັດງານທຳຍາກ? ໃນຄະຕິຄວາມເຊື່ອຂອງຄົນລາວ ນັບຕັ້ງແຕ່ອະດີດຈົນຮອດປັດຈຸບັນ ມັກຈະສອນລູກຫຼານວ່າ ໃຫ້ລູກຫຼານຮຽນຈົບສູງໆ ບາດໃຫຍ່ມາຈະໄດ້ເປັນເຈົ້າເປັນນາຍ ຫຼື ເຈົ້າຄົນນາຍຄົນ. ໃນບາງຄອບຄົວ ມີການທຸ່ມເທເຫື່ອແຮງ ທັງແຮງກາຍ, ແຮງໃຈ ແລະ ກຳລັງວັງຊາ ເພື່ອຫາເງິນຄຳສົ່ງລູກຮ່ຳຮຽນ ເພື່ອວ່າໃນເວລາເຖົ້າແກ່ຈະໄດ້ມີທີ່ເພິ່ງພາອາໄສ. ໃນບາງຄອບຄົວ ຈຳເປັນຕ້ອງຂາຍມູນມັງມໍລະດົກຂອງຕົນທັງໝົດ ເພື່ອສົ່ງລູກຮ່ຳຮຽນກໍມີ. ຫຼັງຈາກທຸ່ມເທແລ້ວ, ໃນສ່ວນຫຼາຍກໍຈະປະສົບຄວາມສຳເລັດທາງດ້ານການສຶກສາ. ແຕ່ຄຳຖາມຄື ຈົບມາແລ້ວຈະໄດ້ເປັນເຈົ້າຄົນນາຍຄົນ ແລະ ໄດ້ຮັບການບັນຈຸເປັນພະນັກງານຫຼືບໍ່ນັ້ນ, ບັນດາທ່ານກໍຄົງໄດ້ສຳຜັດຮັບຮູ້ກັນແລ້ວເປັນທີ່ຮຽບຮ້ອຍ. ທີ່ຜ່ານມາ, ນັບຕັ້ງແຕ່ລາວເຮົາໄດ້ສະຖາປະນາເປັນປະເທດລະບອບໃໝ່, ການພັດທະນາປະເທດລາວເຮົາໃນຊ່ວງທຳອິດ ຍັງຂາດແຄນບຸກຄະລາກອນທີ່ມີຄວາມສາມາດຢ່າງຫຼວງຫຼາຍ, ຈົນເຮັດໃຫ້ທາງລັດຖະບານໄດ້ມີການນຳເອົານັກເສດຖະສາດ ຫຼື ນັກວິຊາການຂະແໜງຕ່າງໆຈາກຫວຽດນາມ ເພື່ອມາຊ່ວຍພັດທະນາປະເທດໃນຊ່ວງທຳອິດ ແລະ ໄດ້ສົ່ງລູກຫຼານລາວໄປຮ່ຳຮຽນເອົາຄວາມຮູ້ ເພື່ອກັບມາພັດທະນາປະເທດຂອງຕົນ. ເອີ້ນໄດ້ວ່າທຸກຢ່າງເປັນການເລີ່ມຕົ້ນໃໝ່ທັງໝົດ. ສ່ວນຜູ້ມີຄວາມສາມາດໃນລະບອບເກົ່ານັ້ນ ກໍບໍ່ອາດຢູ່ຕໍ່ໃນການພັດທະນາໄດ້ໃນບາງສ່ວນ, ເນື່ອງຈາກເຫດຜົນທາງການເມືອງທີ່ມີລະບົບ ຫຼື ອຸດົມການບໍ່ຄືກັນ. ບວກກັບລັດຖະບານລະບອບໃໝ່ນີ້ ຍັງຫຍຸ້ງຍາກກັບການຈັດລະບົບລະບຽບຈາກອິດທິພົນລະບອບການເມືອງເກົ່າທີ່ບໍ່ທັນໝົດໄປເປັນເວລາດົນນານ. ດັ່ງນັ້ນແລ້ວ, ຈຶ່ງເຮັດໃຫ້ປະເທດລາວພັດທະນາຊ້າທີ່ສຸດໃນກຸ່ມອາຊຽນ ເປັນໄລຍະເວລານັບ 20 ຫາ 30 ປີ ໃນການຈັດລະບຽບ. ເມື່ອມາຮອດປັດຈຸບັນນີ້ແລ້ວ, ດ້ວຍການເຕີບໂຕທາງດ້ານການສຶກສາຂອງລູກຫຼານລາວ, ນັບມື້ນັບມີຜູ້ສຳເລັດການສຶກສາເປັນຈຳນວນຫຼວງຫຼາຍ. ແຕ່ເປັນຫຍັງຈຶ່ງຍັງຂາດວຽກເຮັດງານທຳ ຫຼື ບໍ່ໄດ້ຮັບການບັນຈຸເປັນລັດຖະກອນໄດ້ເທົ່າທີ່ຄວນ? ຜົນກົງກັນຂ້າມ, ເສດຖະກິດບໍ່ຂະຫຍາຍໂຕໃຫ້ສອດຄ່ອງຕາມຄວາມຕ້ອງການຂອງຜູ້ສຳເລັດການສຶກສາໃນປັດຈຸບັນ, ເຖິງແມ່ນວ່າລັດຖະບານຈະປະກາດວ່າມີຜົນສຳເລັດສູງກວ່າແຕ່ກ່ອນກໍຕາມ, ແຕ່ເຖິງຈັ່ງໃດ ມັນກໍຍັງບໍ່ພຽງພໍຕໍ່ຄວາມຕ້ອງການຂອງບັນດິດຈົບໃໝ່. ຖ້າເປັນແຮງງານກຳມະກອນທົ່ວໄປກໍບໍ່ຕ້ອງເວົ້າເຖິງ, ເພາະຄົນເຫຼົ່ານັ້ນໄດ້ໜີອອກນອກປະເທດເພື່ອໄປຫາວຽກເຮັດງານທຳ, ໂດຍບໍ່ລໍຖ້າການຂະຫຍາຍຕົວຂອງເສດຖະກິດທີ່ເຕີບໂຕຊ້າ, ບໍ່ທັນຕາມຄວາມຕ້ອງການຂອງຕະຫຼາດແຮງງານຄືເກົ່າ. ສ່ວນໃນລະບົບລັດຖະກອນຂອງລາວເຮົາ ທີ່ຍັງຂາດການດຸ່ນດ່ຽງເຫຼື່ອມລ້ຳໃນການຮັບຜູ້ສຳເລັດການສຶກສາເພື່ອມາບັນຈຸເປັນລັດຖະກອນ, ເຊິ່ງສ່ວນໜຶ່ງກໍສືບເນື່ອງມາຈາກສັງຄົມລາວເອງນັ້ນ ມີຄ່ານິຍົມໃນການຫຼິ້ນເສັ້ນສາຍ ແລະ ຊື້ຈ້າງ ຫຼື ເຈົ້າໜ້າທີ່ຮັບສິນບົນ, ຈຶ່ງເກີດການແຂ່ງຂັນແຍ່ງຊິງກັນໃນລະບົບລັດຖະກອນ. ດ້ວຍເຫດຜົນທີ່ລະບົບຂອງລັດຖະກອນເກືອບທຸກໆຂະແໜງ ໄດ້ມີການຊື້ຈ້າງຍົດຕຳແໜ່ງ ແລະ ຮັບສິນບົນຕະຫຼອດມາ, ຈົນກາຍເປັນວັດທະນະທຳ ແລະ ຖືເປັນເລື່ອງທຳມະດາໄປເລີຍກໍວ່າໄດ້. ເຊັ່ນວ່າ, ຖ້າຄົນລາວມີຄວາມຈຳເປັນທີ່ຈະຕ້ອງໄປຕິດຕໍ່ກ່ຽວກັບການແລ່ນເອກະສານຕ່າງໆ, ແນ່ນອນວ່າຕ້ອງໄດ້ກະກຽມເງິນເພື່ອເປັນຄ່າທຳນຽມໄປນຳໃນທຸກກໍລະນີ, ຊຶ່ງຈະແຕກຕ່າງກັບປະເທດທີ່ເລີ່ມພັດທະນາ ຫຼື ພັດທະນາແລ້ວ, ການແລ່ນເອກະສານນັ້ນ ຈະບໍ່ເສຍຄ່າທຳນຽມ. ດັ່ງນັ້ນ, ຈຶ່ງເຮັດໃຫ້ຜູ້ທີ່ຮຽນຈົບມາບາງສ່ວນ ຫຼື ກຳລັງຈະຮຽນຈົບນັ້ນ ບໍ່ສາມາດໄປຕໍ່ໄດ້. ແລະ ເປັນຫຍັງເຖິງມື້ນີ້ ລະບົບເສດຖະກິດ, ການຂະຫຍາຍໂຕຂອງໂຮງງານອຸດສາຫະກຳ, ກະສິກຳ ແລະ ຫັດຖະກຳພາຍໃນປະເທດ ຍັງບໍ່ເຕີບໂຕເທົ່າທີ່ຄວນຕາມໂລກາພິວັດ? ແລະ ຍ້ອນຫຍັງຈຶ່ງເຮັດໃຫ້ຜູ້ທີ່ຮຽນຈົບມາແລ້ວບໍ່ສາມາດມີວຽກເຮັດງານທຳ ຫຼື ບໍ່ມີບ່ອນບັນຈຸທີ່ພຽງພໍ? ຖ້າຈະອາໄສເປັນຄູ, ແພດ, ໝໍ ແລະ ທະຫານ, ຕຳຫຼວດຢ່າງດຽວ ຕາມທີ່ຄົນລາວຄິດນັ້ນ, ແນ່ນອນຈະບໍ່ສາມາດຮອງຮັບເອົາຄົນລາວທັງໝົດມາບັນຈຸໄດ້, ຍ້ອນວ່າລັດຖະກອນໃນສາຍງານເຫຼົ່ານັ້ນກໍມີຈຳນວນທີ່ຈຳກັດໃນການບັນຈຸແຕ່ລະປີ. ແລະ ນີ້ຄືສາເຫດສຳຄັນທີ່ເຮັດໃຫ້ຜູ້ທີ່ສຳເລັດການສຶກສາຂອງລາວນັ້ນຂາດວຽກເຮັດງານທຳ. ປະການສຸດທ້າຍທີ່ສຳຄັນທີ່ສຸດທີ່ຢາກຈະບອກຄົນລາວດ້ວຍກັນຄື, ຖ້າຄົນລາວເຮົາເອງຍັງຂາດນ້ຳໃຈຕໍ່ກັນ ຫຼື ຕີຄ່າຄົນລາວດ້ວຍກັນຕ່ຳເກີນໄປ, ລາວກໍຈະບໍ່ຫຼຸດພົ້ນຈາກປາກົດການເຫຼົ່ານີ້ໄດ້ຢ່າງແນ່ນອນ. ເພາະວ່າທາງຫ້າງຮ້ານ ຫຼື ບໍລິສັດຂອງເອກະຊົນນັ້ນ ຍັງຄັດເລືອກພະນັກງານເຄັ່ງຄັດຫຼາຍເກີນໄປ ແລະ ບໍ່ຍອມມອບໂອກາດໃຫ້ແກ່ກັນ, ຍ້ອນເຈົ້າຂອງບໍລິສັດຫ້າງຮ້ານຍັງຄິດວ່າຜູ້ທີ່ມາສະໝັກວຽກຂອງຕົນນັ້ນ ຍັງບໍ່ມີປະສົບການຕາມທີ່ຕົນຕ້ອງການ. ຖ້າຖາມວ່າປະສົບການນັ້ນມາແຕ່ໃສ? ແນ່ນອນວ່າປະສົບການນັ້ນກໍຕ້ອງມາຈາກໂອກາດທີ່ໄດ້ຮັບຈາກເຈົ້າຂອງບໍລິສັດຫ້າງຮ້ານ ຫຼື ຄົນລາວດ້ວຍກັນນັ້ນເອງ. ໃນໂລກນີ້ບໍ່ມີຜູ້ສຳເລັດການສຶກສາຄົນໃດທີ່ກຳລັງຈົບມາໃໝ່ໆ ຈະຈົບມາພ້ອມປະສົບການທັນທີ, ມັນເປັນໄປບໍ່ໄດ້. ມີແຕ່ຄົນລາວເອງນັ້ນທີ່ມອບປະສົບການໃຫ້ແກ່ກັນ ຈຶ່ງເອີ້ນວ່າປະສົບການໄດ້, ເພາະປະເທດລາວເປັນປະເທດທີ່ເລີ່ມນັບໜຶ່ງ. ຫຼືບໍ່ດັ່ງນັ້ນ ກໍເປັນຍ້ອນວ່າຄົນຮຽນຈົບການສຶກສາຫຼາຍເກີນໄປ ຈົນເກີນຄວາມຕ້ອງການຂອງເສດຖະກິດພາຍໃນປະເທດທີ່ຂະຫຍາຍຕົວນ້ອຍ, ຈຶ່ງບໍ່ພຽງພໍຕາມຈຳນວນຜູ້ສະໝັກວຽກ ແລະ ເປັນຈຸດສັງເກດທີ່ຊັດເຈນວ່າ ເສດຖະກິດຂະຫຍາຍຕົວຕາມທີ່ຝ່າຍລັດຖະບານປະກາດທຸກໆປີແທ້ຫຼືບໍ່? ຖ້າທຽບກັບຕ່າງປະເທດ ຫຼື ປະເທດອ້ອມຂ້າງໃກ້ຄຽງນັ້ນ ຈະມີຄວາມຕ້ອງການແຮງງານເພີ່ມຂຶ້ນຫຼາຍເທົ່າ ແລະ ຄ່າແຮງກໍຖືກເພີ່ມຂຶ້ນສູງຂຶ້ນ ເພື່ອດຶງດູດແຮງງານພາຍນອກເຂົ້າມາພັດທະນາຊາດຂອງພວກເຂົາ. ຖ້າຖາມວ່າການຂາດແຄນແຮງງານຂອງລາວກັບການຂາດແຄນແຮງງານຂອງປະເທດອ້ອມຂ້າງແຕກຕ່າງກັນຄືແນວໃດ? ຄຳຕອບກໍຄື ການຂາດແຄນແຮງງານຂອງປະເທດອ້ອມຂ້າງ ເກີດຈາກເສດຖະກິດທີ່ເຕີບໂຕຢ່າງແທ້ຈິງ, ສ່ວນລາວເຮົານັ້ນຂາດແຄນແຮງງານຍ້ອນຄ່າຕອບແທນຕ່ຳ ແລະ ເກີດຈາກຄົນບໍ່ມີວຽກເຮັດງານທຳ, ພວກເຂົາຈຶ່ງພາກັນອອກນອກປະເທດ. ສະຫຼຸບຄວາມຕ້ອງການວຽກແຮງງານລາວບໍ່ສອດຄ່ອງກັບການດຳລົງຊີວິດ, ເສດຖະກິດບໍ່ຕອບໂຈດຂອງຊາວຜູ້ອອກແຮງງານໃນລາວ, ຈຶ່ງເປັນຕົ້ນຕໍເຮັດໃຫ້ລາວຂາດແຮງງານມາຂັບເຄື່ອນເສດຖະກິດນັ້ນເອງ. ແລະ ຖ້າຈະຖາມວ່າ ຫາກຈະຂຶ້ນຄ່າແຮງໃຫ້ສູງເທົ່າກັບປະເທດອ້ອມຂ້າງໄດ້ບໍ່? ຄຳຕອບກໍຄືບໍ່ໄດ້, ຍ້ອນສາເຫດຫຼັກໆກໍຄື ເຈົ້າຂອງກິດຈະການ ຫຼື ນັກລົງທຶນກໍຈະພົບບັນຫາຂາດທຶນໃນການລົງທຶນທັນທີ ຖ້າຈ້າງຄ່າແຮງງານທີ່ບໍ່ສອດຄ່ອງກັບຜົນກຳໄລທີ່ໄດ້ຮັບ ແລະ ຈະເຮັດໃຫ້ການລົງທຶນໃນລາວພົບບັນຫາຕາມມາເລື່ອງການເຂົ້າມາລົງທຶນຈາກຕ່າງຊາດນຳພ້ອມ. ສາເຫດຍ້ອນວັດຖຸດິບໃນການລົງທຶນທຸກຢ່າງແມ່ນນຳເຂົ້າເປັນຕົ້ນຕໍສຳຄັນ, ຈຶ່ງເຮັດໃຫ້ຜົນກຳໄລໃນການລົງທຶນໃນລາວບໍ່ຕອບສະໜອງຄ່າແຮງຕໍ່ຄວາມຕ້ອງການຂອງຊາວອອກແຮງງານໃນລາວ, ເຊິ່ງລັດຖະບານເພິ່ນກໍຮັບຮູ້ເປັນຢ່າງດີ, ຈຶ່ງບໍ່ສາມາດເຮັດໃຫ້ຄ່າແຮງໃນລາວສູງທຽບເທົ່າກັບປະເທດອ້ອມຂ້າງນັ້ນເອງ. ຫາກບໍ່ຢາກພາດຂ່າວສານໃໝ່ໆ, ກະລຸນາກົດຕິດຕາມ. ສະບາຍດີ.